ຈຸບັນການເສຍຄ່າທຳນຽມທາງແມ່ນມີຄວາມສະດວກສະບາຍ ແລະ ວ່ອງໄວຂຶ້ນຫຼາຍ, ຊຶ່ງທ່ານສາມາດຊຳລະຄ່າທຳນຽມທາງໄດ້ສອງຮູບແບບຄື ເຂົ້າໄປເສຍຢູ່ຫ້ອງການສ່ວຍສາອາກອນໃກ້ບ້ານທ່ານ ແລະ ຊຳລະຜ່ານແອັບພລິເຄຊັນຂອງບັນດາທະນາຄານທີ່ເຂົ້າຮ່ວມໂຄງການ. ສຳລັບສະຕິກເກີຕິດລົດ ຫຼື E-Sticker ທີ່ຊຳລະຢູ່ໃນລະບົບທະນາຄານ ແມ່ນສາມາດຢັ້ງຢືນທາງດ້ານກົດໝາຍໄດ້ຄືກັນທັງສອງໃບ. ສຳລັບພາຫະນະທີ່ຂຶ້ນທະບຽນໃໝ່ ຍັງບໍ່ທັນມີຂໍ້ມູນໃນລະບົບ, ໂດຍທ່ານສາມາດນຳເອົາເອກະສານລົດທີ່ກ່ຽວຂ້ອງເຂົ້າໄປທີ່ຫ້ອງການຄຸ້ມຄອງພາຫະນະ ເພື່ອປ້ອນຂໍ້ມູນເຂົ້າໃນລະບົບກ່ອນ, ແລ້ວຈຶ່ງສາມາດຊຳລະຄ່າທຳນຽມທາງໄດ້. ສຳລັບພາຫະນະທີ່ນຳໃຊ້ແລ້ວ ແຕ່ບໍ່ມີຂໍ້ມູນໃນລະບົບ, ທ່ານສາມາດນຳເອົາເອກະສານລົດທີ່ກ່ຽວຂ້ອງເຂົ້າໄປຫ້ອງການສ່ວຍສາອາກອນໃກ້ບ້ານທ່ານ ເພື່ອປ້ອນຂໍ້ມູນເຂົ້າໃນລະບົບ, ຈຶ່ງສາມາດຊຳລະຜ່ານແອັບພລິເຄຊັນຂອງທະນາຄານໄດ້. ການເສຍຄ່າທຳນຽມທາງປະຈຳປີ ແມ່ນໄດ້ຮັບການຈັດຕັ້ງປະຕິບັດທັນຕາມກຳນົດເວລາ ແລະ ມີຄວາມເປັນເອກະພາບໃນຂອບເຂດທົ່ວປະເທດ, ຊຶ່ງກຳນົດຊຳລະກ່ອນວັນທີ 31 ມີນາຂອງທຸກໆປີ, ຈຶ່ງຈະບໍ່ໄດ້ເສຍຄ່າປັບໃໝ. ກໍລະນີທ່ານຊຳລະຄ່າທຳນຽມທາງປະຈຳປີກາຍເວລາທີ່ກຳນົດໄວ້, ຈະມີຄ່າປັບໃໝ 0.1% ຕໍ່ວັນ, ຕາມທີ່ໄດ້ກຳນົດໄວ້ໃນຄຳແນະນຳຂອງກະຊວງການເງິນ ກ່ຽວກັບການຈັດຕັ້ງປະຕິບັດລັດຖະບັນຍັດວ່າດ້ວຍຄ່າທຳນຽມທາງເລກທີ 3455/ກງ ລົງວັນທີ 10 ຕຸລາ 2017. ການເສຍພັນທະອາກອນ ແມ່ນໜ້າທີ່ຂອງພົນລະເມືອງລາວໝົດທຸກຄົນ ເພື່ອເປັນການປະກອບສ່ວນໃນການສ້າງສາພັດທະນາປະເທດຊາດ.